ວັນທີ 3 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມເບີ 1 ຫ້ອງວ່າການເມືອງ ໄດ້ໄຂກອງປະຊຸມເປີດກອງຄົບຄະນະບໍລິຫານງານພັກເມືອງໄຊຈຳພອນ ຄັ້ງທີ 4 ສະໄໝທີ 4 ຂຶ້ນຢ່າງເປັນທາງການ ໂດຍເປັນກຽດເຂົ້າຮ່ວມຂອງສະຫາຍ ເດືອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະຫາຍ ບຸນລ້ຽງ ດວງສະເພົາທອງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີບັນດາສະຫາຍເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ກຳມະການພັກເມືອງ, ກຳລັງກອງບັນຊາການ ປກສ, ປກຊ, ຫົວໜ້າຫ້ອງການເລຂາພັກບ້ານ 17 ບ້ານ ເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ບຸນພອນ ເລີດບຸດດີ ຮອງປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນສະຫຼຸບລາຍງານການຈັດຕັ້ງປະຕິບັດວຽກງານຮອບດ້ານປະຈຳ 9 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນທ້າຍປີ 2025 ໃນຕະຫຼອດໄລຍະ 9 ເດືອນຜ່ານມາ. ໂດຍລວມແລ້ວທົ່ວເມືອງໄຊຈຳພອນແມ່ນມີຄວາມສະຫງົບໂດຍພື້ນຖານ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ປະຊາຊົນບັນດາເຜົ່າແມ່ນມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຊີ້ນຳຂອງພັກ, ປະຕິບັດຕາມລະບຽບກົດໝາຍຂອງລັດຢ່າງເຂັ້ມງວດ. ມາຮອດປັດຈຸບັນທົ່ວເມືອງມີຄອບຄົວພົ້ນທຸກ 1,300 ກວ່າຄອບຄົວ, ເທົ່າກັບ 66 ກວ່າສ່ວນຮ້ອຍ, ທຽບໃສ່ຜ່ານມາ ຄອບຄົວພົ້ນທຸກເພີ່ມຂຶ້ນ 80 ຄອບຄົວ, ເທົ່າກັບ 3.84 ສ່ວນຮ້ອຍ. ຄອບຄົວບໍ່ພົ້ນທຸກ 700 ກວ່າຄອບຄົວ, ເທົ່າກັບ 33.62 ສ່ວນຮ້ອຍ. ມີບ້ານພົ້ນທຸກແປດບ້ານ, ເທົ່າກັບ 47 ກວ່າສ່ວນຮ້ອຍ. ຄອບຄົວພັດທະນາ 1,084 ຄອບຄົວ, ເທົ່າກັບ 52 ກວ່າສ່ວນຮ້ອຍ. ປະກາດເປັນບ້ານພັດທະນາແລ້ວສອງບ້ານຄື ບ້ານໂພນງາມ ແລະ ບ້ານໂພນຄຳ. ຕໍ່ກັບຜົນສຳເລັດ, ບັນຫາຂໍ້ຄົງຄ້າງ, ວຽກງານຮອບດ້ານທີ່ຈະໄດ້ພ້ອມກັນແກ້ໄຂໃນຕໍ່ໜ້ານັ້ນ, ຜູ້ແທນທີ່ເຂົ້າຮ່ວມກອງປະຊຸມ, ບັນດາພະແນກການທີ່ກ່ຽວຂ້ອງ ຍັງໄດ້ຄົ້ນຄວ້າປະກອບຄຳຄິດເຫັນຕໍ່ກັບວຽກງານທີ່ສຳຄັນຂອງຕົນດ້ວຍຄວາມຮັບຜິດຊອບສູງ. ໃນໂອກາດດັ່ງກ່າວ, ຄະນະຈັດຕັ້ງເມືອງຍັງໄດ້ຜ່ານຂໍ້ຕົກລົງຂອງເລຂາພັກແຂວງບໍລິຄຳໄຊວ່າດ້ວຍ ປະກາດແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງເມືອງໄຊຈຳພອນ, ເຫັນດີແຕ່ງຕັ້ງສະຫາຍ ສອຍມະນີ ຈັນເໜັງປາວ ເປັນປະທານຄະນະກຳມະການປົກຄອງເມືອງໄຊຈຳພອນ ແລະ ສະຫາຍ ບຸນພອນ ເລີດບຸດດີ ເປັນຮອງປະທານຄະນະກຳມະການປົກຄອງເມືອງໄຊຈຳພອນ. ພ້ອມນັ້ນຍັງໄດ້ມອບຮັບຄະນະປະຈຳພັກແຂວງຊີ້ນຳເມືອງໄຊຈຳພອນ ລະຫວ່າງຜູ້ເກົ່າ ສະຫາຍ ເຮືອນວິໄລ ຈັນທະລະພັນ ກັບຜູ້ໃໝ່ ສະຫາຍ ບຸນລ້ຽງ ດວງສະເພົາທອງ ສືບຕໍ່ນຳພາຊີ້ນຳເມືອງໄຊຈຳພອນ. ຕອນທ້າຍຂອງກອງປະຊຸມ, ຄະນະປະທານຍັງໄດ້ເນັ້ນໜັກບັນຫາສຳຄັນ ໃຫ້ເອົາໃຈໃສ່ວຽກງານສຶກສາອົບຮົມ, ວຽກງານການເມືອງແນວຄິດ, ນຳເອົາແນວທາງປ່ຽນແປງໃໝ່ຂອງພາກລັດລົງໄປຜັນຂະຫຍາຍເຊື່ອມຊຶມ ໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ຊຸກຍູ້ວຽກງານຂະບວນການຜະລິດເປັນສິນຄ້າໃຫ້ຫຼາຍຂຶ້ນ, ໂດຍນຳໃຊ້ທ່າແຮງຂອງທ້ອງຖິ່ນຮາກຖານ, ສ້າງລາຍຮັບໃຫ້ຄອບຄົວ, ໃຫ້ຍືນຍົງມີຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ດີຂຶ້ນ. ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ກະກຽມໃຫ້ແກ່ການດຳເນີນເລືອກຕັ້ງສະມາຊິກສະພາແຫ່ງຊາດ, ສະພາປະຊາຊົນແຂວງ, ລົງປັບປຸງອົງການປົກຄອງ, ການຈັດຕັ້ງບ້ານໃຫ້ມີຄວາມໜັກແໜ້ນເຂັ້ມແຂງ, ສືບຕໍ່ຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຂອງເມືອງ 5 ປີໃນຕໍ່ໜ້າ, ໂດຍອີງໃສ່ແຜນຍຸດທະສາດການພັດທະນາຂອງເມືອງໃຫ້ມີຄວາມຍືນຍົງ. ໃນໂອກາດທີ່ການນຳຂັ້ນແຂວງໄດ້ມາຮ່ວມກອງປະຊຸມໃນຄັ້ງນີ້, ຍັງໄດ້ນຳເອົາຊຸດກອງດຸລິຍາງລວມມູນຄ່າ 57 ລ້ານກວ່າກີບ ມາມອບໃຫ້ຄະນະບໍລິຫານງານຊາວໜຸ່ມເມືອງ ເພື່ອນຳໄປຝຶກຊ້ອມໃຫ້ເຍົາວະຊົນ ເພື່ອຮັບໃຊ້ໃນວັນສຳຄັນຕ່າງໆຂອງເມືອງ.